ສະບາຍດີທ່ານຜູ້ຊົມ ແລະ ໝູ່ເພື່ອນທຸກໆຄົນ. ມາພົບກັບໂບ ແລະ ອ້າຍບຸນມີກັບລາຍການ ເຮືອນຂອງຂ້ອຍ. ພົບກັບອ້າຍອາທິດໃດ ມີແຕ່ເລື່ອງມ່ວນໆມາໃຫ້ຮັບຊົມ ແລະ ຮັບຟັງ. ແມ່ນໆ ມ່ວນ ແຖມຍັງໄດ້ບົດຮຽນດີໆນຳອີກ. ອາທິດນີ້ກໍຍັງມີກາຕູນ, ນິທານ ແລະ ກໍເພງມ່ວນໆມາໃຫ້ຮັບຊົມທຸກໄລຍະເລີຍ. ໂດຍ ຊັ້ນຕອນນີ້ເຮົາພານ້ອງໆໝູ່ເພື່ອນໄປເບິ່ງກາຕູນກັນກ່ອນ. ນ້ອງໆໝູ່ເພື່ອນກໍຄົງຊິຢາກເບິ່ງແລ້ວ. ກາຕູນຂອງເຮົາໃນມື້ນີ້ຖືກໃຈທຸກຄົນແນ່ນອນ. ໄປໆ ຊັ້ນນະ ພານ້ອງໆໝູ່ເພື່ອນໄປເບິ່ງກາຕູນກັນ ກັບກາຕູນຕອນ ມາຕອບຊ່ວຍກັນ. ໄປຮັບຊົມ ແລະ ຮັບຟັງກັນເລີຍ. ໃນຕອນແລງມື້ໜຶ່ງ ກ່ອນຈະເຂົ້ານອນ, ຄຳຮູ້ ແລະ ຄຳຫຼ້າພາກັນເຮັດວຽກບ້ານຂອງຕົນເອງ. ທັນໃດນັ້ນ, ແມ່ເຖົ້າຈຶ່ງເອີ້ນໃສ່ຫຼານທັງສອງວ່າ, ຄຳຮູ້, ຄຳຫຼ້າເອີຍ, ເຮັດວຽກບ້ານແລ້ວແລ້ວ ໃຫ້ຍ່າງມາຫຼິ້ນນຳແມ່ເຖົ້າຢູ່ພີ້ເດີ. ມື້ນີ້ແມ່ເຖົ້າມີຄຳທວາຍທີ່ຈະມາທວາຍພວກຫຼານໃດ໋. ໂດຍ. ໂດຍ ໂດຍ. ເຢ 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 ເຢ. ດີໃຈເດ້ ຈະໄດ້ຕອບຄຳທວາຍມ່ວນໆ. ໄອ້ຄຳຮູ້ ຮີບເຮັດວຽກບ້ານໄວໆ. ໄປ ຟ້າວໄປຫາແມ່ເຖົ້າ. ເມື່ອຫຼານທັງສອງເຮັດວຽກບ້ານສຳເລັດແລ້ວ ກໍພາກັນຍ່າງໄປຫາແມ່ເຖົ້າ. ມາ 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 ພວກຫຼານຢາກຮູ້ພາກັນມານັ່ງທາງຂ້າງແມ່ເຖົ້າເດີ ແລະ ຕັ້ງໃຈຟັງໃຫ້ດີໆເດີ. ແມ່ເຖົ້າຈະທວາຍລະໄດ໋ບາດນີ້. ໂຕຫຍັງນໍ ສົບແຫຼມຍາວໆ ກັດຄົນດູດເລືອດ ມັນບໍ່ເລືອກກັດທຸກໆຍາມເລີຍ ບິນໄລ່ຕາມຫຼັງຢູ່ວີໆ. ຫຼານຮູ້ແລ້ວ ຫຼານຮູ້ແລ້ວ ໂຕແມງວັນ. ບໍ່ແມ່ນ ບໍ່ແມ່ນ ອ້າຍຄິດວ່າມັນແມ່ນໂຕຍຸງ ແມ່ນບໍ່ແມ່ເຖົ້າ? ໂອ້ ແມ່ນແລ້ວ ມັນແມ່ນໂຕຍຸງເດີ. ແມ່ນຄວາມຄຳຮູ້. ເຢ ເຢ ແມ່ນຄວາມອ້າຍບໍ່ຄຳຫຼ້າ? ຮູ້ ອ້າຍເກັ່ງຫຼາຍ. ມາ ມາ ບາດນີ້ພໍ່ຈະເປັນຄົນທວາຍເດີ. ໂຕຫຍັງນໍ ມີຫອນ ນອນຄອນຕອນຄ່ຳ ຍາມເຊົ້າຂັນນຳໆ ໃຫ້ຄົນຕື່ນນອນ. ເອິກອີເອິກເອິກ ເອິກອີເອິກເອິກ. ແມ່ເຖົ້າ, ແມ່, ຄຳຮູ້ ແລະ ຄຳຫຼ້າ ນັ່ງຄິດຊ່ວຍກັນ. ທັນໃດນັ້ນ ຄຳຫຼ້າກໍຄິດອອກ ແລ້ວຕອບຂຶ້ນຢ່າງໄວວ່າ, ໂອ້ ລູກຮູ້ແລ້ວ ລູກຮູ້ແລ້ວ. ໂຕໄກ່ຜູ້ໂອກຂອງພໍ່ແມ່ນບໍ່? ມັນຂັນປຸກພວກເຮົາທຸກມື້. ອ້າຍກໍຄິດອອກຄືກັນ ແຕ່ຕອບບໍ່ທັນຄຳຫຼ້າຊື່ໆ. ລູກທັງສອງເກັ່ງຫຼາຍ. ພວກເຮົາກຽມເຂົ້ານອນກັນເທາະ. ມື້ໜ້າພໍ່ ແລະ ແມ່ເຖົ້າຈະຊອກຄຳທວາຍມ່ວນໆມາທວາຍອີກເດີ. ພວກລູກຢ່າລືມນອນໃນມຸ້ງເດີ. ຫຼັງຈາກຄຳຮູ້, ຄຳຫຼ້າໄດ້ຊ່ວຍກັນຕອບຄຳທວາຍດ້ວຍຄວາມມ່ວນຊື່ນ. ຈາກນັ້ນທຸກໆຄົນກໍໄດ້ພາກັນເຂົ້ານອນ. ມ່ວນບໍ່ທຸກຄົນ? ໂບ ອ້າຍມີແນວມາທວາຍໂບເດີ. ທວາຍກ່ຽວກັບຫຍັງ? ອ້າຍບຸນມີລອງເວົ້າມາເບິ່ງ. ຕັກກະເຕັມ ບໍ່ຕັກກະເຕັມ ແມ່ນຫຍັງ? ກ່ອນເດີ. ຕັກກະເຕັມ ບໍ່ຕັກກະເຕັມ ແມ່ນໝາກພ້າວ ຖືກບໍ່? ຖືກຕ້ອງ. ດຽວອ້າຍຈະທວາຍອີກເດີ. ພໍແລ້ວ ພໍແລ້ວ ໄວ້ປິດລາຍການ ອ້າຍບຸນມີຄ່ອຍມາທວາຍອີກ. ຕອນນີ້ຮອດເວລາຂອງນິທານແສນມ່ວນແລ້ວ. ໂອ້ ແມ່ນເດ້ເນາະ. ໄປໆ ຊັ້ນນະ ພານ້ອງໆໝູ່ເພື່ອນໄປຟັງນິທານກັນ. ນິທານຂອງເຮົາມື້ນີ້ເປັນເລື່ອງກ່ຽວກັບຫຍັງ? ໄປຟັງນິທານກັນ. ກັບນິທານ ແມ່ນຫຍັງນໍ? ແມ່ນຫຍັງນໍ? ໄປຮັບ ຊົມ ແລະ ຮັບຟັງກັນເລີຍ. ນິທານເລື່ອງ ແມ່ນຫຍັງນໍ? ໃນມື້ພັກຮຽນ, ພໍ່ແມ່ໄດ້ພາທ້າວຄຳແພງໄປຢາມແມ່ເຖົ້າຢູ່ໝູ່ບ້ານແຫ່ງໜຶ່ງ. ຫຼັງຈາກກິນເຂົ້າແລງແລ້ວ, ແມ່ກໍໄດ້ພາຄຳແພງໄປລ້າງມືຢູ່ສານ. ໃນຂະນະນັ້ນ, ຄຳແພງໄດ້ແນມເຫັນແສງນ້ອຍໆ ຍິບຍັບຍິບຍັບ ໄປໆມາໆ. ຄຳແພງສົນໃຈຕໍ່ກັບແສງດັ່ງກ່າວ, ລາວຈຶ່ງຖາມແມ່ວ່າ, ແມ່ ແມ່ ແມ່ນແສງຫຍັງຄືງາມແທ້? ມັນບິນໄປໆມາໆຢູ່ໃກ້ໆເຮົານີ້ນາ. ເມື່ອແມ່ໄດ້ຍິນແນວນັ້ນ, ແມ່ຈຶ່ງຕອບຄຳແພງວ່າ, ນັ້ນແມ່ນແສງແມງຫິ່ງຫ້ອຍ. ຫິ່ງຫ້ອຍແມ່ນໂຕແບບໃດ? ເຮັດແນວໃດມັນຈຶ່ງບິນໄປບິນມາໄດ້? ອຸ້ຍ ອຸ້ຍ ບິນມາໃກ້ໆເຮົາອີກແລ້ວ. ຫິ່ງຫ້ອຍແມ່ນແມງໄມ້ໂຕນ້ອຍໆທີ່ບິນໄດ້ ແລະ ມີແສງຢູ່ທາງກົ້ນ. ລູກຈະເຫັນໃນຍາມຄ່ຳຄືນ. ລູກເຫັນບໍ່? ມັນບິນໄປບິນມາໃກ້ເຮົານີ້ເດ້. ໃນຂະນະທີ່ແມ່ກຳລັງອະທິບາຍໃຫ້ຄຳແພງຟັງຢູ່ນັ້ນ, ກໍໄດ້ມີຫິ່ງຫ້ອຍໂຕໜຶ່ງບິນມາຈັບແຂນຂອງຄຳແພງ. ລາວຈຶ່ງທ້ວງຂຶ້ນວ່າ, ໂອ້ ງາມແທ້! ທັນໃດນັ້ນ, ສອງແມ່ລູກກໍໄດ້ຍິນສຽງດັງຂຶ້ນ. ຄຳແພງຈຶ່ງຖາມຂຶ້ນວ່າ, ແມ່ ແມ່ ແມ່ນສຽງໂຕຫຍັງຮ້ອງ ອຶ້ງອ່າງ ອຶ້ງອ່າງ? ມັນຄືຮ້ອງດັງແທ້? ມັນຄືຊິໂຕໃຫຍ່ເນາະ? ໂອ້ ນັ້ນແມ່ນສຽງໂຕອຶ່ງ. ມັນເປັນໂຕຕຸ້ຍໆກົມໆ, ມັນມີສີ່ຂາ, ເຕັ້ນໄປເຕັ້ນມາ. ຫຼັງຈາກນັ້ນ, ທັງສອງແມ່ລູກກໍກັບເຂົ້າໄປໃນເຮືອນ. ຄຳແພງກໍໄດ້ເວົ້າໃຫ້ພໍ່ ແລະ ແມ່ເຖົ້າຟັງວ່າ, ຕົນເອງໄດ້ເຫັນຫິ່ງຫ້ອຍທີ່ມີແສງສວຍງາມ ແລະ ໄດ້ຍິນສຽງອຶ່ງອ່າງຮ້ອງຢ່າງມ່ວນຊື່ນນຳອີກ. ຟັງນິທານແລ້ວ ອ້າຍຮູ້ສຶກວ່າມ່ວນ, ຟັງແລ້ວຢາກຟັງອີກ, ເປັນຄືກັນບໍ່ທຸກຄົນ? ໂບກໍເປັນຄືກັນ, ຟັງລະມ່ວນ, ເຫັນພາບປະກອບ, ຟັງລະເພີນເລີຍ. ກາຕູນກໍໄດ້ເບິ່ງແລ້ວ, ນິທານກໍໄດ້ຟັງແລ້ວ, ແຕ່ຍັງເຫຼືອຟັງເພງກັນອີກ. ເພງໃນມື້ນີ້ກໍມ່ວນອີກໃດ໋, ທຸກໆຄົນຢາກຟັງລະບໍ່? ອ້າຍກໍຢາກຟັງແລ້ວ. ພຸ້ນ ບໍ່ໄວປານໃດເນາະ, ໂບຖາມທ່ານຜູ້ຊົມທາງບ້ານ. ອ້າຍກໍຕອບແທນທ່ານຜູ້ຊົມທາງບ້ານເດ້. ອ້າຍຄິດວ່າທ່ານຜູ້ຊົມຄືຊິພ້ອມຟັງເພງແລ້ວ. ໂດຍໆ ໄປຊັ້ນນະ ໄປຟັງເພງກັນ. ກັບເພງສຽງໂຕຫຍັງ, ໄປຮັບຊົມ ແລະ ຮັບຟັງກັນເລີຍ. ຄ່ຳແລງມາເຫັນແສງຫິ່ງຫ້ອຍ ແສງນ້ອຍໆ ຍິບຍັບ ຍິບຍັບ ບິນວັບວັບ ຍັບເຂົ້າມາໃກ້ ຫຼານຍັງໄດ້ຍິນສຽງຮ້ອງດັງ ຕັ້ງໃຈຟັງ ອຶ່ງອ່າງ ອຶ່ງອ່າງ. ສຽງໂຕຫຍັງ? ມ່ວນໆໆໆ. ຟັງແລ້ວຕິດໃຈເລີຍແມ່ນບໍ່ ອ້າຍບຸນມີ? ແມ່ນໆໆ ອຶ່ງອຶ່ງອ່າງ. ເຫັນບໍ່ທຸກຄົນ, ອາທິດນີ້ໂບ ແລະ ອ້າຍບຸນມີເອົາແຕ່ແນວມ່ວນໆມາໃຫ້ທຸກຄົນໄດ້ຮັບຊົມໄດ້ຮັບຟັງ. ຢ່າລືມຕິດຕາມລາຍການຂອງພວກເຮົາໃນໂມງແລະເວລາດຽວກັນນີ້. ໂບຮັບປະກັນວ່າມ່ວນແນ່ນອນ. ສຳລັບມື້ນີ້ ໂບ ແລະ ອ້າຍບຸນມີ ມາຮອດນີ້ ພວກເຮົາສອງຄົນຂໍຕົວລາໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ. ບາຍບາຍ.